ບາຍດີຕອນເຊົ້າທີ່ເມືອງອະນຸວົງ ແຂວງໄຊສົມບູນ. ສະຫວັດດີຕອນເຊົ້າທີ່ເມືອງອະນຸວົງ ແຂວງໄຊສົມບູນ. Good morning everyone at Anuwong District, Xaysomboun Province. This is Nam Chang Bridge 1. This is the morning. You see some the cloud, some the foggy on the mountain. Also, it's a sunrise almost. You see there? It's nice. And on this side is a bridge. Yeah. Nam Chang River Bridge. Sorry. You see surround there? Almost sunrise. Yeah. This is my second day here. Yeah, I got here last night from Xieng Khouang. Yeah. And have some clip already around here. I mean, I got here on the noon time, evening time, and got some clip from walking around and go to visit Chao Anuwong Cave and Park. Yeah. And last night, I have the clip, the Phara Province. Yeah, right there. ນະພີ່ນ້ອງເນາະ, ດຽວນີ້ຂ້າພະເຈົ້າກໍຢືນຢູ່ຂົວນ້ຳຈັ້ງໜຶ່ງເນາະ ຢູ່ເມືອງອະນຸວົງ ແຂວງໄຊສົມບູນເນາະ. ບໍ່ແມ່ນເມືອງເຈົ້າອະນຸວົງເດີພີ່ນ້ອງເດີ. ແຕ່ເຈົ້າອະນຸວົງພາກ ແລະ ຖ້ຳຫັ້ນ ເພິ່ນຍັງໃຊ້ຊື່ເຈົ້າອະນຸວົງສວນ ແລະ ຖ້ຳເຈົ້າອະນຸວົງເນາະ. ທ່ານຈະເຫັນເນາະ ຢູ່ເທິງພຸ້ນ ຈະແມ່ນອັນນ່າ ເຮືອນພັກ ຫຼືວ່າອັນນ່າ ໂຮງແຮມເນາະ ຢູ່ເທິງພູ. ແລະ ທ່ານຈະເຫັນເນາະ ຕາເວັນກຳລັງຈະຂຶ້ນ ກໍຍັງມີໝອກຢູ່ປົກຄຸມຢູ່ຮ່ອມພູເນາະ ເນາະ ຢູ່ຮ່ອມພູ. ແຖວນີ້ກໍຊິເປັນຫໍຫຼັກເມືອງເດີ ເດີ ຫໍຫຼັກເມືອງ. ດຽວຂ້າພະເຈົ້າຈະພາທ່ານໄປເບິ່ງເນາະ. ກໍເປັນເມືອງທີ່ວ່າ ເປັນວ່າທີ່ແຂວງບໍ່ໃຫຍ່ເນາະ ເພາະວ່າແຂວງໄຊສົມບູນນີ້ກໍແຍກອອກມາຈາກແຂວງຊຽງຂວາງເນາະ. ແຕ່ກີ້ເປັນເມືອງໄຊສົມບູນເນາະ, ດຽວນີ້ເພິ່ນໄດ້ແຍກອອກມາ ແລ້ວກໍມາສ້າງສວນເຈົ້າອະນຸວົງໃສ່ ແລ້ວກໍເພິ່ນມາປັບປຸງເລື່ອງຖ້ຳເຈົ້າອະນຸວົງ ແລ້ວກໍເພິ່ນກໍໃສ່ຊື່ຕົວນີ້ວ່າເປັນແຂວງໄຊສົມບູນເນາະ ອີກເທື່ອໜຶ່ງ. ແຕ່ກີ້ກໍເປັນເມືອງໄຊສົມບູນ ແຕ່ຜູ້ເຖົ້າເພິ່ນວ່າແຕ່ກີ້ ຜູ້ເຖົ້າເອີ້ນວ່າເມືອງຈ້າ ຂະນ້ອຍເນາະ. ກໍໝາຍຄວາມວ່າຈັ່ງໃດກໍພີ່ນ້ອງແປເອົາເອງເນາະ, ເພາະວ່າອາດຊິເປັນພາສາຊາວລາວສູງບໍ ພາສາຊຳເໜືອບໍ ຫຼືວ່າພາສາໄທພວນບໍ ຂ້າພະເຈົ້າກໍບໍ່ຮູ້ຈັກເນາະ. ແຕ່ເມື່ອກ່ອນເພິ່ນເອີ້ນວ່າມາຫຼິ້ນເມືອງຈ້າເນາະ. ເຮົາຈະຍ່າງລົງໄປທາງນ້ຳຈັ້ງກັນກ່ອນເນາະ, ໄປທາງນີ້ເນາະ ແລ້ວກໍໄປທາງນີ້ຂຶ້ນໜ້ອຍເດີ ຊິໄປສວນ ແລະ ຖ້ຳເຈົ້າອະນຸວົງເດີ ໄກເຕີບ. ຖ້າວ່າທ່ານຢາກໄປເນາະ ໃຫ້ຍ່າງໄປຕາມແຄມນ້ຳຈັ້ງນີ້ເດີ ຖ້າບໍ່ໃຊ້ລົດເນາະ. ຖ້າທ່ານມາຕົກໃນຕົວເມືອງອະນຸວົງນີ້ແລ້ວ ຖ້າຢາກໄປຖ້ຳ ຫຼື ໄປສວນເຈົ້າອະນຸວົງ ໃຫ້ຍ່າງໄປຕາມແຄມນ້ຳນີ້ເດີ ຂະນ້ອຍເດີ. ກໍປະມານນີ້ເນາະ. ວ້າວ ເບິ່ງວິວເລີຍ ຕາເວັນກຳລັງຈະຂຶ້ນ. ວ້າວ ຕາເວັນກຳລັງຂຶ້ນເລີຍ. ສວຍງາມ. ໂອ້ ງາມຫຼາຍ ງາມຫຼາຍ. ສວຍງາມຂະໜາດ. ວ້າວ ເປັນພາບທີ່ສວຍງາມຂະໜາດເນາະ. ທາງເບື້ອງຂວາເນາະ ກໍເປັນເຮືອນພັກ ຫຼືວ່າໂຮເທວ. ທ່ານຈະເຫັນພູຜາ ກໍເຫັນຢູ່ໝອກໜ້ອຍໜຶ່ງຂະໜາດເນາະ ເຢັນເນາະ ໝອກໜ້ອຍໜຶ່ງ ແລ້ວກໍຕາເວັນກຳລັງຂຶ້ນ. ວ້າວ ເປັນພາບທີ່ສວຍງາມຫຼາຍຂະໜາດ ຕາເວັນກຳລັງຂຶ້ນ. ແລ້ວມານີ້ກໍເຫັນຫໍຫຼັກເມືອງເນາະ ແລ້ວກໍເປັນພູຜາເບື້ອງນີ້ ຕາເວັນກຳລັງສ່ອງໃສ່ ແລ້ວກໍໄປເຫັນນ້ຳຈັ້ງເນາະ ນ້ຳຈັ້ງ ວ້າວ ເນາະ ຂະນ້ອຍເນາະ ຂ້າພະເຈົ້າໄດ້ເວົ້າໄປແລ້ວ ຖ້າວ່າທ່ານຢາກໄປຖ້ຳເຈົ້າອະນຸວົງ ຫຼື ສວນເຈົ້າອະນຸວົງ ໃຫ້ຍ່າງໄປຕາມນີ້ເນາະ. ຖ້າທ່ານຍ່າງໄປຕາມທາງໃຫຍ່ ທາງລົດນະ ຈະໄກຫຼາຍເນາະ ມັນຈະໂຄ້ງ ກໍໄປທາງດຽວກັນລະ ໄປເບື້ອງຂວານີ້ ແລ້ວຊິອອກທາງໃຫຍ່ ແຕ່ວ່າຈະອອກທາງໃຫຍ່ ໃຫ້ຍ່າງໄປຕາມຂົວນີ້ເນາະ ຂະນ້ອຍເນາະ ປະມານນັ້ນ. Once again, if you want to go to ເຈົ້າອະນຸວົງ Public Garden and Cave, you must walk this way. Don't walk to the big street, very far. Yeah, you have to walk beside the ນ້ຳຈັງ ນ້ຳຈັ້ງເນາະ ນ້ຳຈັ້ງ River. Yeah, something like that. ງາມຫຼາຍຂະໜາດ ງາມ ງາມອີ່ຫຼີເນາະ. ກໍເມື່ອວານນີ້ຂ້າພະເຈົ້າກໍໄດ້ໄປແລ້ວເນາະ ກໍຍ່າງໄປທາງໃຫຍ່ ຂ້າພະເຈົ້າກໍຜິດພາດໄປເນາະ ກໍໄກ ຂະໜາດຍ່າງໄປທາງນ້ອຍນີ້ ໄປແຕ່ 3 ໂມງແລງ ແລ້ວກໍໄປເລາະຖ່າຍຮູບຢູ່ແຖວໜ້າຖ້ຳເນາະ ແລ້ວກໍເຂົ້າໄປຖ້ຳ ແລ້ວກໍຍ່າງມາກໍ 6 ໂມງແລງເນາະ ເປັນ 6 ໂມງແລງແລ້ວຂະໜາດເດີ. ວ້າວ ງາມຂະໜາດ ຕາເວັນກຳລັງຂຶ້ນເນາະ ເປັນ 6 ໂມງແລງ ມາຮອດແລ້ວກໍມາຖ່າຍຄລິບທີ່ອັນຫໍຫຼັກເມືອງແລ້ວເນາະ. ເພິ່ນວ່າເພິ່ນບໍ່ໄດ້ເອີ້ນຫໍຫຼັກເມືອງຂອງເມືອງອະນຸວົງເນາະ ເພິ່ນເອີ້ນຫໍຫຼັກເມືອງແຂວງໄຊສົມບູນເນາະ ປະມານນີ້ເນາະ ເນາະ. ວ້າວ ຕາເວັນກຳລັງຂຶ້ນ ຕາເວັນກຳລັງຂຶ້ນ ສູງຫຼັກເຕີບແລ້ວຂະໜາດເນາະ. ວ້າວ ງາມຫຼາຍ ວ້າວ ສວຍງາມຫຼາຍຂະໜາດເນາະ. ຫາເບິ່ງໄດ້ຍາກຂະໜາດ ຫາເບິ່ງໄດ້ຍາກແທ້ນີ້ນະ ຕາເວັນລັບພູເຂົາຂຶ້ນມາເທື່ອລະໜ້ອຍລະໜ້ອຍນີ້ເນາະ ຫາເບິ່ງໄດ້ຍາກຫຼາຍພີ່ນ້ອງເນາະ. ວ້າວ ໂຕນີ້ກໍຊິເປັນຂົວເນາະ ຖ່າຍຄືນຫຼັງ ເຫັນພາບຂົວຂອງນ້ຳຈັ້ງ ແລ້ວກະໂຮງແຮມເນາະ ໂຮງແຮມ. ວ້າວ ສວຍງາມຫຼາຍຂະໜາດເນາະ. ອັນນີ້ກໍຊິເປັນອັນນ່າ ພູຫົວຊ້າງເນາະ ພູຫົວຊ້າງໂຕນີ້ຂະໜາດເນາະ. ຂ້າພະເຈົ້າໄດ້ລາຍລະອຽດລະ ເປັນພູຫົວຊ້າງເດີພີ່ນ້ອງເດີ ໂຕນີ້ເດີ. ມັນຈະມີພູຫົວຊ້າງ ແລ້ວກະພູສາມຫຼ່ຽມເນາະ ພູກິວລົມເນາະ ແລ້ວອອກໄປທາງນັ້ນພຸ້ນກະຊິເປັນພູເບ້ຍເນາະ ຂະໜາດເນາະ ຊິເປັນພູເບ້ຍ. ແຕ່ນີ້ໄປຫາລ່ອງແຈ້ງປະມານ 41 ຫຼັກເດີ ຂະໜາດເດີ. ໄປຫາເມືອງຮົ່ມກະ 50 ຫຼັກ ໄປຫາທ່າໂທມເນາະ ທ່າໂທມນີ້ກະ 50 ຫຼັກເນາະ ຂະໜາດເນາະ ກະໄປທາງນີ້ລະເນາະ ລ່ອງແຈ້ງ. ອັນນີ້ກໍຊິເປັນອັນນ່າ ເຂົາເອີ້ນເຂື່ອນເນາະ ເຂື່ອນນ້ອຍ ເຂື່ອນນ້ອຍ ເຂື່ອນນ້ອຍ. ວ້າວ This is a small dam at ນ້ຳຈັ້ງ River ເນາະ. They have some mountain here. Up front of me is ພູຊ້າງ ພູຫົວຊ້າງ. That mean Elephant Head Mountain. Yeah, Elephant Head Mountain there. And they have some triangle. They call ພູສາມຫຼ່ຽມ. It's a triangle mountain. Yeah. And another one called ພູກິວລົມ. That mean windy mountain. Yeah. Wow. And also ພູເບ້ຍ is far away from here, behind this mountain. Yeah. Yeah, you see over there? Yeah, you see over there? It's some the government building. Yeah, the government building. Wow, it's nice. And also they have like city hall in the downtown of the Anuwong district. ຢູ່ຂະໜາດເນາະ ທ່ານເຫັນອາຍນ້ຳເນາະ ກໍຍັງມີຄວາມໜາວຢູ່. ຍັງມີຄວາມໜາວຢູ່ໜ້ອຍໜຶ່ງເນາະ. Wow. ງາມ ງາມຂະໜາດເນາະ ງາມຫຼາຍ. ບໍ່ທັນຊິເຫັນອາຍນ້ຳເນາະ ອາຍນ້ຳຂຶ້ນມາຢູ່ ກໍໝາຍຄວາມວ່ານ້ຳນີ້ຍັງມີຄວາມເຢັນເນາະ. Yeah. You can see, no, see the water still have the smoke, no, still have the smoke. This mean the water is still cold. ເບິ່ງອາຍນ້ຳເນາະ ເປັນອາຍນ້ຳ. Wow. ເດ້ ທ່ານຈະເຫັນໝອກເນາະ ໝອກກໍຍັງເຫຼືອຢູ່ຂ້າງໃນ ໝອກນີ້ກໍຍັງເຫຼືອຢູ່ເດີຂ້າງໃນເດີນະ. ອັນນີ້ກໍເປັນເພິ່ນຂັງນ້ຳເນາະ ເພິ່ນຂັງນ້ຳ. ຂ້າພະເຈົ້າມັກວິທີເພິ່ນຂັງນ້ຳ ວິທີເນາະ ເພິ່ນຈະເຮັດເປັນຂັ້ນເປັນຂັ້ນໄປພີ່ນ້ອງ ເປັນຂັ້ນເປັນຂັ້ນໄປ. ຫຼັງຈາກຂັງນ້ຳຕົວນີ້ແລ້ວ ເພິ່ນກໍຈະມີເປັນຂັ້ນເນາະ ເປັນສ່ວນເປັນສ່ວນໄປ. ວ້າວ ເບິ່ງໝອກໜ້ອຍ ໝອກປົກຄຸມຢູ່ເດີ ເດີ. Wow. See that, baby? How nice that? ຕາເວັນລັບຂອບຟ້າ ຕາເວັນລັບຂອບຟ້າໃນຍາມເຊົ້າ ທີ່ເມືອງເຈົ້າ ເມືອງອະນຸວົງ ແຂວງໄຊສົມບູນ ສປປ ລາວ. ວ້າວ ສວຍມາກໆ. ວ້າວ ທ່ານເຫັນໝອກເນາະ ເຫັນໝອກຢູ່ຕີນພູເນາະ. You see the foggy? Wow. Because last night I sleep too cold. I supposed to wake up earlier. Don't wait for the sun rise. So you will see the fog a lot. So, but you still see the fog here. Look at that. Over there. The foggy. Yeah. It's water. You still see some the smoke. Yeah. Some the smoke. Wow, nice. So don't forget to like, comment and subscribe with bell, please. So ເນາະ ພີ່ນ້ອງເນາະ ຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ນຳແດ່ເນາະ. ເປັນພາບທີ່ສວຍງາມຫຼາຍເນາະ. ວ້າວ ງາມຫຼາຍ ງາມຫຼາຍ. ວ້າວ ສວຍຫຼາຍໆເດີພີ່ນ້ອງເດີ. ງາມຫຼາຍ. ອັນນີ້ກະຮ່ວມເດີນທາງນຳກັນຊຸດນີ້ກະໄດ້ຫ້າຄືນມື້ແລງເນາະ. ໄດ້ຫ້າຄືນລະ. ໂອ້ ບໍ່ແມ່ນເດ້ນີ້ ນອນຊຽງຂວາງສອງຄືນເນາະ ນອນຊຳເໜືອ ແຂວງຫົວພັນສອງຄືນເນາະ. ວ້າວ ກັບມານອນນີ້ຄືນໜຶ່ງ ບາງທີກໍຊິເດີນທາງຕໍ່ເຂົ້າໃນເນາະ ກໍຍັງເວົ້າບໍ່ໄດ້ ບາງເທື່ອຊິເດີນທາງໄປທ່າບົກ ເພາະວ່າຂ້າພະເຈົ້າພະຍາຍາມຈະໄປວັງນ້ຳຂຽວ ແຕ່ວ່າຂ້າພະເຈົ້າບໍ່ເຫັນລົດແທັກຊີ ຫຼືວ່າລົດຕຸກໆຜ່ານເນາະ ເນາະ. ແຕ່ວ່າຂ້າພະເຈົ້າຄິດວ່າຈັ່ງຕັດສິນໃຈກັນເນາະ ເພາະວ່ານີ້ກໍເປັນເວລາເຊົ້າຢູ່ເນາະ. Like I said, if you want to go to ເຈົ້າອະນຸວົງ Private Garden and Cave, you have to walk this way. It's far enough. Don't walk to the big street. Yeah. ນະພີ່ນ້ອງເນາະ ອີກເທື່ອໜຶ່ງຢ້ຳ ຖ້າວ່າຜູ້ໃດມາເມືອງເຈົ້າອະນຸວົງ ຢາກໄປຫຼິ້ນຖ້ຳເພິ່ນ ຖ້າວ່າທ່ານນອນຢູ່ໃນຕົວເມືອງນີ້ແລ້ວເນາະ ຢາກໄປຖ້ຳເພິ່ນ ຫຼືໄປສວນເພິ່ນ ສວນເຈົ້າອະນຸວົງຫັ້ນ ໃຫ້ຍ່າງໄປຕາມຕົວນີ້ເດີ ເດີ ຊິໃກ້ກວ່າຫຼາຍ. ຄັນຂ້າພະເຈົ້າກໍຂໍຝາກໄວ້ອີກເນາະ. Wow, so nice. This city, they still build. Okay, they still build. Yeah, I mean, they still develop. I think in the future will be nice. ເນາະພີ່ນ້ອງເນາະ ເມືອງນີ້ ເມືອງເຈົ້າອະນຸວົງນີ້ ຍັງສ້າງຍັງສາຢູ່ຂ້າງໃນ ຍັງປຸກອາຄານຫຼາຍເນາະ. ຄືສວນເຈົ້າອະນຸວົງເພິ່ນຍັງບໍ່ແລ້ວຄັກ ແຕ່ວ່າເພິ່ນສະຫຼອງໄປກ່ອນແລ້ວນະ ເພິ່ນສະຫຼອງໄປກ່ອນແລ້ວເນາະ. ເພາະວ່າຂ້າພະເຈົ້າໄປເມື່ອວານນີ້ເນາະ ມາຮອດຕອນສວຍ ແລ້ວຂ້າພະເຈົ້າກໍຍ່າງໄປຖ້ຳເຈົ້າອະນຸວົງ ໄປທາງໃຫຍ່ໄກ ໄກຫຼາຍຂຶ້ນເນາະ ໄປຫາຖ້ຳກັບອັນສວນເພິ່ນນະ ໄກຫຼາຍ. ບັດຍາມກັບຄືນມາ ຂ້າພະເຈົ້າກໍຊອກວິທີທາງຍ່າງມາຕາມແຄມນ້ຳຈັ້ງນີ້ ກະສົມຄວນ ກະພໍດີ ກະບໍ່ໄກກວ່າທາງໃຫຍ່ເນາະ ເນາະ. Yeah, I mean, this city still build, still build. Yeah, look at that. Yeah. But don't forget to like, comment and subscribe with Bear, please. If you think important for the community, please share ເນາະ ເນາະ. ຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງເດີ. ຖ້າວ່າເຫັນຄລິບນີ້ສຳຄັນແກ່ປະໂຫຍດ ເປັນປະໂຫຍດແກ່ສັງຄົມເນາະ ຢ່າລືມເດີ ແຊໄປເດີ ແຊໄປ. ຂອບຄຸນລ່ວງໜ້າເນາະ ເນາະ. ຢ່າ ວ້າວ ເບິ່ງອ້າຍນ້ຳພີ່ນ້ອງ. See the smoke? Wow, nice. Wow, I feel something. Wow. The water come to me. Wow. I feel something. The water come to me. Wow. ຍັງເປັນໝອກຢູ່ເນາະ ຍັງເຫັນໝອກຢູ່ເດີ ຂ້າງໃນເດີນີ້ ຍັງເປັນໝອກຢູ່. Look at this house. Yeah. And then the close to ນ້ຳຈັ້ງ ນ້ຳຈັ້ງ river. Wow. ຈັກຕົວນີ້ເພິ່ນຊິດູດເອົານ້ຳຂ້າງໃນເນາະ ເພິ່ນຊິດູດເອົານ້ຳເນາະ ເອົາໄປໃຊ້ໃສ ຂ້າພະເຈົ້າບໍ່ຮູ້. This machine, they suck of the waters to go somewhere. Yeah. See this rock? Wow. Wow, look at that. My partner on the rock, stand on the rock beside the ນ້ຳຈັ້ງ ນ້ຳຈັ້ງ river. ເບິ່ງດູຄູ່ຂ້າພະເຈົ້າເນາະ ຢືນຢູ່ເທິງໂງ່ນຫີນ ຢູ່ແຄມນ້ຳຈັ້ງ ຢູ່ໃນເມືອງອະນຸວົງ ແຂວງໄຊສົມບູນ ຂ້ານ້ອຍ. ທາງຂ້າງເພິ່ນກະມີແສງຕາເວັນອີກເນາະ. Wow, look at that. I need this picture here. Look at that. Look at that. She's touching the sun. ເບິ່ງດູພີ່ນ້ອງເນາະ ພັນລະຍາຂອງຂ້າພະເຈົ້າສາມາດຈັບຕາເວັນໄດ້. ວ້າວ ວ້າວ ພີ່ນ້ອງ ວ້າວ. ອັນນີ້ກໍເປັນຂົວເນາະ ພີ່ນ້ອງ ເປັນຂົວນ້ຳຈັ້ງເນາະ ເດີ ຂົວນ້ຳຈັ້ງເນາະ. This is a ນ້ຳຈັ້ງ bridge. ນ້ຳຈັ້ງ river bridge. ກະຈາກນີ້ໄປຫາເມືອງທ່າໂທມ 50 ກິໂລແມັດເນາະ, ເມືອງລ່ອງແຈ້ງ 41 ກິໂລແມັດ ແລ້ວກະເມືອງໂຮມ 50 ກິໂລແມັດເນາະ ເນາະ ປະມານນີ້. ໂຕນີ້ກໍຊິເປັນຫໍຫຼັກເມືອງແຂວງໄຊສົມບູນເນາະ, ຊິຢູ່ວົງວຽນເນາະ ເນາະ. Yeah. This is a city pillar of ໄຊສົມບູນ province. Yeah. See the mountain surround this city. Yeah. ເນາະ ພີ່ນ້ອງເນາະ. ກະເມືອງນີ້ກໍຫ້ອມລ້ອມໄປດ້ວຍພູຜາເນາະ. ອັນນີ້ກໍຢູ່ວົງວຽນເດີ. ກະເວລາຂ້າພະເຈົ້າກະຈະບໍ່ເລີຍນະ, ກະຂໍຂອບໃຈທີ່ທ່ານເຂົ້າມາຊົມນຳກັນເດີ. So my time limit is almost run out now. So thanks for watching. So don't forget to like, comment and subscribe, please. Thanks a lot for watching. Goodbye. ໂຊກດີເດີພີ່ນ້ອງເດີ. ໃຫ້ທ່ານໂຊກດີເນາະ, ຈົ່ງເປັນມື້ທີ່ດີສຳລັບທ່ານທຸກໆຄົນນະເດີ. ວ້າວ bye bye, see you next clip. Where I will go next, I don't know yet. So ເຮົາພົບກັນຄລິບໜ້າເນາະ. ຂ້າພະເຈົ້າຈະໄປໃສນັ້ນກະຕິດຕາມເບິ່ງເດີພີ່ນ້ອງເດີ, ກະຊິມ່ວນນຳຂ້າພະເຈົ້າເນາະ. ຂອບໃຈທີ່ເຂົ້າມາຊົມອີກເທື່ອໜຶ່ງ. ໂຊກດີພີ່ນ້ອງ. Bye bye.